ຕອນນີ້ກໍໝູ່ກຳລັງຊິມາຮັບເນາະ ກຳລັງຊິອອກເດີນທາງກັນເລີຍເນາະ. ເສຍກິ ເສຍກິມາຮັບ. ອັນນັ້ນຫົວໝາກຍາການະ ມັນເລ່ນນະ. ເອົາ ເຈົ້າເດ້ຊະ. ອໍ ກຽມພ້ອມ ກຽມພ້ອມ ຕູ້ຟັງເພງກໍມີ. ເສຍກິ ໄລຟ໌ສົດອີກແລ້ວ ກຳລັງເດີນທາງອອກໄປເນາະ. ທີມງານກຳລັງຊິເດີນທາງໄປເນາະ. ອັນນີ້ກໍກຳລັງຊິເອົາສະບຽງອາຫານຂຶ້ນລົດເນາະ. ນີ້ຄືເບຍລາວ. ເອົາລົງແລ້ວເຈ້ ເອົາລົງແລ້ວ ລົງແລ້ວນັ່ງ ຄົນຂັບຫຼັງດຽວນະ. ບໍ່ໄດ້ກ່ຽວກັນ. ຢ່າປາກ ຢ່າປາກ. ໄດ້ສະບຽງອາຫານຮຽບຮ້ອຍກໍຂຶ້ນລົດໄປຕໍ່. ເຊົ້ານີ້ບອກໃຫ້ມາຊຸກດິນໃຫ້ ຍັງບໍ່ຊຸກເນາະ. ໃຜ? ຕັກແມ່ນີ້ ສະຕັກ ອອກມາ ບໍ່ໄດ້ຄົນພື້ນທີ່ ມື້ໃດມາ ມາຊຸກໄວ້ເດີວ່າ. ໄປເຊົ້ານີ້ເຂົາຊິໄປປະໄວ້ສວນ ໄປຫຼິ້ນສວນ ສວນ. ເຂົາເມືອພັກປີໃໝ່ ນ້ຳພັນເຂົາຄືມັດເຕັມ ດຽວນີ້ມັນເຢັນຄືວ່າ. ອອກໄປເຮັດທາງເໜືອບໍ່? ຫຼາຍ. ຕອນນີ້ກໍແວ່ເອົາຜັກໄປກິນກັບລາບຊີ້ນ. ຜັກຂີ້ນິນ ຜັກຕຳນິນບໍ? ຜັກຂີ້ນິນໄປກິນກັບລາບຊີ້ນ. ໄດ້ຍິນວ່າທາງສວນເພິ່ນຊິໄດ້ຂາງົວກິນລາບຊີ້ນກັນວ່າ. ມີບໍ່ ໝາກກະຖິນນະ? ທີມງານເຮົາກໍຊິປະມານນີ້ເນາະ. ໂອ້ ໝາກກະຖິນກໍມີເດ້ ເອົາບໍ່ໄດ້ນີ້. ໃບອ່ອນຫວາ ດອກໄປຊິກໍໄດ້ບໍ່? ຢູ່ຖຽງທົ່ງນາແຖວນີ້ແຫຼະ. ເຮີ້ຍ ຊິຮ້ອນຈັ່ງເດ. ໄປຕໍ່ບັດນີ້. າມາເສຍແຕ່ເຮືອນແມ່ລ້ານ 7 ແສນ. ເຮືອນໄປກ່ອນນີ້ ເຮືອນສາວຕຸ້ຍ ຕຸ້ຍເທົ່ານາ. ເອີ ມາເຮັດຢູ່ພີ້ບັດນີ້ເນາະ. ຊື້ນາຢູ່ທີ່ສະກີ ລ້ານ 7 ແສນ ເຮືອນສອງຫຼັງນີ້. ເອີ ເງິນຫຼາຍກວ່າລາວ. ເອີ ເດືອນລະແສນຍັງວ່າບໍ່ໄດ້ຢູ່. ເດີເນາະ ໄລຍະສອງຈະກັບມາໂອ້ລົມກັນຕໍ່ເນາະ. ຊ້ຳໃຈທີ່ເຂົ້າທ່ານຕາມຄຳຂໍຈາກບ່າວຄົນເດືອ ແນະນຳຕໍ່ສູ່ການເຮັດເປັນບາງສ່ວນກັນໃນໄລຍະນີ້ເດີ. ຟັງວິທະຍຸໄປນຳເນາະ ຕອນນີ້ກໍໄດ້ ຍັງບໍ່ຮອດສວນເດີ. ເບິ່ງໃນເຟສບໍ່ເຫັນເລີຍ. ອັນນີ້ທາງທີມງານຢູ່ເນາະ ກຳລັງກິນເຂົ້າໄປນຳຫຼັງນຳກັນເນາະ. ຈະເອົາ າງແວ່ເຂົ້າສວນແລ້ວເນາະ. ອີກປະມານຈັກ 5-6 ກິໂລກໍຮອດສວນ ຮອດຈຸດໝາຍປາຍທາງ. ອີກຈັກໜ້ອຍກໍຮອດ. ເຂົ້າບ້ານເຂົານີ້. ບໍ່ ເຂົາເຈົ້າວ່າທ່ຽວມາທາງນີ້ ທາງຄັກເລີຍ. ຂ້ອຍຍາມຝົນມາທາງນີ້ເລີຍ. ຈະພາເຮັດສວນອ້ອຍ ພວກນ້ອຍລັດສວນອ້ອຍ. ຕອນນີ້ຮອດສຳນັກງານສວນຢາງເນາະ ຢູ່ດົງອຶ. ອັນນັ້ນຍັງຢູ່ໄກໝູ່ຢູ່. ຄືສວນຢາງພາລາເນາະ ຂອງບໍລິສັດ ບໍລິສັດຫຍັງເກາະ? ບໍລິສັດລາວໄທງົວບໍ? ສວນຢາງ. ຖ້າຈ້ອຍຖ່າຍ ໃຫ້ຖ່າຍເບິ່ງ ໃຫ້ເບິ່ງຢູ່. ນ້ຳ ນ້ຳ. ອັນນີ້ຫ້ວຍຫຼອດບໍ່ກີ້? ເຮົາຄຳບອດບໍ່ຕົວນີ້ກີ້? ເລິກແທ້ບໍ່? ນີ້ແຫຼະຄຳບອດເນາະ. ຄຳບອດ ໄດ້ຍິນແຕ່ຄຳບອດ ລິງນະເຮີ້ຍ ມາເຮັດໄຮ່ນະເຮີ້ຍເນາະ. ລິງໜ້າ ເຮັດໄຮ່ຄຳບອດໜ້າໝູ່ແລ້ວ ຄຳບອດລິງ ໄກ່ມາເລີຍ ຍ່າງມາຫາບເຂົ້າ ໂຮຍຫາບມາແຕະ ເປົ່າຢາງໝົດນີ້. ຂີ້ຢາງ ຢາງເຂົາບໍ່ໄດ້ຂາຍ. ຊື້ບໍ່ໄດ້ຂາຍ. ບໍ່ມີຜູ້ຊື້. ເອົານ້ຳໄປ ງົວເຂົາທຳຟຣີ. ຢູ່ໃນສວນເນາະ. ແບ່ງພໍ່ແມ່ຊາວໆ ວ່າຊິເຮັດໃຫ້ຢາກນີ້ ລູກເຂົານອນກຣີດຢາງ. ແຕ່ລະລຳ ຈັກຕົ້ນ ຈັກຕົ້ນ ເຂົານອນກ່ອນເຂົາເລີຍ. ຄືສວນຢາງພາລາ ດົງໝາກອຶ ມັນບໍ່ເປັນດົງອີກແລ້ວ ເປັນບ້ານຄົນ ເປັນສວນຢາງ. ໄປເລີຍບໍ່? ອໍ ເດ້ ໂຕໃຫຍ່ ເອົາບໍ່ໄດ້ ນ້ຳເລິກ. ປາກທາງເຂົ້າປາກທາງ. ເຂົາໄປທົ່ວເບິດແລ້ວ ຂ້ອຍ ເຈົ້າມາ ເຂົາໄປຮອດຖຽງບໍ່ຈອດ. ລ້ຽວເຂົ້າສວນ. ຕູນ ຖຽງອີຕາ ຕາລີ ຕາລີມັນຕູມມະ ຕາລີຕູມມະ. ເອົາຊື່ລົດວີໂກ້ ບໍ່ແມ່ນ ບໍ່ໄດ້ລົດວີໂກ້ເດ້ ເພິ່ນຍິນໃນທ່າເວົ້າຖຽງ. ໂອ້ ຮອດບໍ່? ຫ້ວຍຕົວນັ້ນບໍ່? ເຈົ້າຢູ່ໃນນ້ອງປຽກຫັ້ນ. ສວນໃນ ສວນທາງ. ຖ້າເຮົາມາປີນັ້ນມາທາງໃດ ມັນມາທາງກົດສະຫວ່າງເນາະ. ອັນຂີ່ລົດໄຖມາປີນັ້ນ ແຕ່ເຂົາພາປະສານຍັງນະ ມາຈີດອັນເລົາ. ມີເລົາດຽວນີ້ ງຳເລີຍ ໃຫ້ລູກຫວາດ. ໃສ່ສະຕຸ້ຍເນາະ. ບໍ່ສູ້ຢູ່ ມີແຕ່ລຸງກວານກຣີດຢາງ ຄັນມາກຣີດຢາງເມືອແລ້ວ ກວາດຍອດ. ຫອມເພິ່ນກວາດ ເອົາລະກັບ ເມືອຂອງມັນ ຂໍກໍໄດ້ນຳລາວ. ບໍ່ ກະຕິວຫິ້ວຫໍ່ຕິ ຂໍເອົາຈິກເລີຍລາວເສຍ. ລາວບັດມືກໍໄດ້ ກິນກິນນີ້ ລາວຈະອ່ອນເນາະ ຄັກເນາະ. ກໍອີແຫວນວ່າຫົກເຢັນຢູ່ຫົກຢ່າງ. ເຢັນ ຊວນຂ້ອຍໄດ້ວາງນີ້ດິ. ຮະ? ແສນ ໂອ້ຍ ໄປທາງນັ້ນເນາະ. ວ່າຈະຊື້ໄດ້ເປັນແສນ. ອ້າວ ຂອງບໍລິສັດເລີຍ. ອັນນີ້ກຳລັງຊິຮອດຖຽງແລ້ວເນາະ ຮອດສວນແລ້ວ. ຖຽງໃນເທິງເພິ່ນແຮ່ງຊິໃຫຍ່ເດ້ ເພິ່ນປຸກບໍ່ 2-3 ເດືອນ. ຮອດຖຽງ ຮອດສວນຢາງແລ້ວ. ມຸງສັງກະສີຝາແປ້ນ. ທີມງານກຳລັງລົງແຕ່ລົດເນາະ. ໄປ ລົງກໍລົງບໍ່ໄດ້ບາດນີ້. ອ້າວ ຈັກຊິເຮັດແນວໃດ. ນີ້ແຫຼະຕູ້ ເອົາຟັງກໍໄດ້ ນ້ຳກ້ອນມັນນະ ຊື່ນ້ຳກ້ອນກິນນີ້ບໍ່ນີ້. ເອີ ນີ້ແຫຼະ ເອົາໄປບອກໄວ້. ໝາກໜຶ່ງ ໃສ່ກະຖາງນ້ຳກ້ອນເດ້. ຍົກມາ ຖັງກໍເຕັມ ມາເຕັມ. ກັບໄປນີ້ເລີຍເດີ ໂອເຄ. ເອົາເຂົ້າໄປປຽກໄວ້ຊັ້ນເນຍ ເອົາເຂົ້າຄືເຫຍຫັ້ນນະ ເອົາມາເກືອເປັດບໍ່ດຽວນີ້. ອຶບ. ໂອ້ ເຂົ້າເຫຍ. ມານີ້ແລ້ວ. ມານີ້ແລ້ວ ມານີ້ແລ້ວ. ໂດດທຶມ. ໂອ້ ສຳພະລັງ. ໂອ້ ໄກ່ອົບຟາງ ໄກ່ອົບຟາງ. ເດີ ມາເດີ ຢູ່ແບບທຳມະຊາດ. ເບຍກໍຊິປະມານນີ້ແຫຼະເນາະ. ຖອຍໄປໂລດບາດນີ້. ສຸດທ້າຍຂໍຈົບຄລິບພຽງເທົ່ານີ້ກ່ອນເນາະ.